ສະບາຍດີພໍ່ແມ່ພີ່ນ້ອງທີ່ຢູ່ໃນລາວ ແລະ ຢູ່ຕ່າງປະເທດ ແລະກະສະບາຍດີພໍ່ແມ່ພີ່ນ້ອງ FC ທາງຝັ່ງໄທເບິດສູ່ຄູ່ສູ່ຄົນນະ. ມີ FC ເນາະ ໄດ້ແຊເລື່ອງອັນຊ່ອງຂອງສອງສ່ຽວນີ້ມາເນາະ. ຂ້ອຍຕ້ອງເອີ້ນວ່າຊ່ອງຂອງສອງສ່ຽວໄດ໋ພວກເຈົ້າເນາະ ເພາະວ່າຂ້ອຍເຫັນຍາມໃດສອງຄົນເຂົາກໍໄປນຳກັນຕ້ອຍໆນະ. ເຂົາໄດ້ໂພສລົງແລ້ວກໍໄດ້ແຊມາເນາະ ເຂົາບອກວ່າທີ່ຈັງຫວັດລະຍອງຂອງໄທນະ ຂາຍທີ່ດິນໃຫ້ນາຍທຶນຈີນຫຼາຍຮ້ອຍໄຮ່ ເພື່ອສ້າງໂຮງງານຜະລິດແບັດເຕີຣີ ສັນຍາ 99 ປີນະ ໂດຍມີບໍລິສັດຄົນໄທເປັນຜູ້ຮັບເໝົາຖົມດິນຈົນໃກ້ຖົມຂຶ້ນສູງກວ່າຕຶກສອງຊັ້ນ ກໍຄືນີ້ແຫຼະນະ. ອັນນີ້ທີ່ທາງຝັ່ງໄທເຂົາອອກຂ່າວນະ. ຝົນຕົກມາດິນສະໄລທັບຖົມບ້ານເຮືອນຂອງຊາວບ້ານນະ ເດີ່ນບ້ານເປັນແຕ່ຂີ້ຕົມພຸ້ນນະ. ຊາວບ້ານຮ້ອງຮຽນເຖິງນາຍບ້ານເຖິງເຈົ້າເມືອງນະ ພັດບອກວ່າເປັນເລື່ອງປົກກະຕິ ຢ່າພູດມາກ ດຽວຈີນເຂົາຈະຍົກເລີກໄປປະເທດອື່ນ. ອັນນີ້ຂຽນເປັນພາສາໄທເດີ ຂ້ອຍອ່ານເປັນພາສາໄທໃຫ້ເນາະ. ເລີຍບໍ່ມີໃຜສົນໃຈ ຝົນຍາມໃດກໍຕ້ອງລ້າງຂີ້ຕົມກັນ. ທັງໝູ່ບ້ານຊາວບ້ານບໍ່ມີທາງສູ້ ໄດ້ແຕ່ຮ້ອງຂໍອ້ອນວອນໃຫ້ເທບມາຊ່ວຍ ເທບເຕັມບ້ານເຕັມເມືອງກໍຊ່ວຍບໍ່ໄດ້ວ່າ ຈຳເປັນໄດ້ແຕ່ຈຸດທູບສາບແຊ່ງພວກສື່ຂີ້ປະທູ ພວກໝາທີ່ມັກເຫົ່າລາວ ວ່າຈີນຍຶດຄອງປະເທດລາວ ຈີນຢາກເຮັດຫຍັງກໍເຮັດໄດ້ໃນລາວ ຄົນລາວບໍ່ມີສິດມີສຽງວ່າ ຄືບໍ່ມີໝາໂຕໃດອອກມາເຫົ່າຈັກຄວາມ. ຖ້າແມ່ນເກີດຢູ່ລາວ ພາກັນເຫົ່າແຊວໆປານໝາເຫົ່າ ພຸ້ນນະ. ອັນເພຈສ່ຽວເພິ່ນນະ ພູຈອມເຫຼັກກະແຊໄປນະ. ອັນນີ້ນີ້ຕ້ອງບອກວ່າບໍ່ແມ່ນຄົນລາວດອກນະ ແກ້ວອິນລາວນະ ແກ້ວຕາຂາວອິນລາວ. ເຂົາຄອມເມັນບອກວ່າ ດີເບິດ ຖ້າຢູ່ປະເທດໄທ ຖ້າແມ່ນເກີດຢູ່ລາວ ເບິ່ງແມ່ປານນີ້ ຕ້ອງຮ້ອງຮ້ອງເປົ່າ ພາກັນດີ້ນຕາຍແທ້ບັດນີ້ ພຸ້ນນະ. ແລ້ວກະມີຄອມເມັນ ອັນນີ້ນີ້ ທ້າວນີ້ນີ້ໄປທຸກບ່ອນນະ ທ້າວທອນນີ້ນະ. ຄວາມຊົ່ວຊ້າຂອງໝາ ຂີ້ມັນຍັງກິນ ຍົກເວັ້ນໝາໂຕດີມີເຈົ້າຂອງ ພຸ້ນນະ. ແລ້ວກະທ້າວນີ້ບອກວ່າ ໝາບໍ່ຮູ້ ໝາເລີຍບໍ່ເຫົ່າ ພຸ້ນນະ. ແລ້ວກະສຸດທ້າຍນີ້ກະມີຂອງນີ້ເນາະ ເຂົາບອກວ່າ ບອກນັກຂ່າວໄທໄປເອົາອອກຂ່າວແດ່ ພຸ້ນນະນະ. ຄອມເມັນຂອງພວກແກ້ວອີລາວນະ ອັນນີ້ນະ ຫຼືເອີ້ນວ່າດາວແດງນັ້ນເອງນະ. ຈິໄປບອກນັກຂ່າວໃສ ຂ່າວມັນອອກດັງໂຄມໆໆໆຢູ່ທຸກຊ່ອງນັ້ນ ບໍ່ເຫັນຊະບໍນະ. ເຂົາບໍ່ໄດ້ໄປເອີ້ນເທບໝ່ອງໃດມາຊ່ວຍນະ ເພາະວ່າທຸກມື້ນີ້ນະ ພໍພຽງແຕ່ອອກຂ່າວ ມີໜ່ວຍງານເຂົາໄປກວດສອບ ແລະ ດຽວນີ້ເຂົາກໍຟ້ອງຮ້ອງກັນເກີດຂຶ້ນ ແລະ ເຂົາກໍສັ່ງໃຫ້ຍົກເລີກຂົນດິນນັ້ນອອກໄປດຽວລຽບຮ້ອຍນະ. ພວກເຈົ້າໄປຢູ່ແຈໃດມາຈຶ່ງບໍ່ຮູ້ເລື່ອງນີ້ເຂົາເກີດຂຶ້ນນະ ເລື່ອງນີ້ທີ່ເຂົາຈັດການໄປແລ້ວນະ. ພວກເຈົ້າຮູ້ບໍ່ວ່າ ຖ້າເກີດວ່າເປັນປະເທດລາວ ບໍ່ມີໃຜຊ່ວຍໄດ໋ນະ ສູງຂຶ້ນຕรงນັ້ນ. ຖ້າເກີດຢູ່ໃນແຜ່ນດິນລາວຫັ້ນ ງຽບກຣິບນະ. ຄົນຈີນເຮັດຫຍັງກັບຄົນລາວເຮັດໄດ້ເບິດນະ. ເຂົາບໍ່ຈ່າຍເງິນ ບໍ່ຈ່າຍຄ່າມັນຕົ້ນ ບໍ່ຈ່າຍຄ່າແຮງງານນີ້ ງຽບປານຫຍັງນະ. ຂ່າວຊ່ອງພວກເຈົ້າຍັງບໍ່ກ້າເອົາລົງ ບໍ່ກ້າໄດ້ເດ້ນີ້. ໄປເບິ່ງແມ ບໍ່ເຫັນຈັກຂ່າວເລີຍທີ່ພວກເຈົ້າຈະເລ່ນຂ່າວກ່ຽວກັບພວກຈີນຢູ່ໃນປະເທດນະ. ພວກເຈົ້າມອບຢູ່ຄືໝານີ້ ທັງໆພວກເຈົ້າກໍເປັນສື່ກາງສ່ວນໜຶ່ງນະ ທີ່ເປັນສື່ທີ່ນຳສະເໜີຂ່າວ. ພໍແຕ່ເລື່ອງວ່າຄັນໄດ້ແຊະໜ້ອຍໜຶ່ງນີ້ ດີໃຈແຮງ ຟ້າວດີ້ນ ຟ້າວຂຽນລົງເນາະ ໂດຍທີ່ບໍ່ເບິ່ງມາທາງຂ່າວເຂົາ ປະເທດເຂົາ ເຂົາອອກຂ່າວຈົນວ່າເບິດທຸກຊ່ອງທຸກໝ່ອງນະ ຈົນວ່າເຂົາເກີດຟ້ອງຮ້ອງ ແລ້ວກະຈົນວ່າຈີນນັ້ນຍອມເສຍຄ່າຊົດເຊີຍ ແລ້ວກະຍອມໃຫ້ຂົນດິນນັ້ນອອກໄປນະ. ແມ່ນຢູ່ທຳອິດຫັ້ນນະ ບໍ່ມີໃຜຊ່ວຍເຂົາ ພຽງແຕ່ວ່າເຂົາອອກຂ່າວມາ ມີຫຼາຍໜ່ວຍງານຊ່ວຍເຂົານະ ບໍ່ຕ້ອງໄປຢ້ານນະ. ຢ້ານອັນປະເທດລາວກ່ອນນີ້ ເພຈຄືພວກເຈົ້ານະ ຊ່ອຍລົງຂ່າວແດ່ແມນະ. ຄົນລາວທີ່ຢູ່ໃນປະເທດລາວຫັ້ນນະ ທີ່ເຂົາຖືກກະທຳນີ້ ຄົນຈີນບໍ່ຈ່າຍເງິນຄ່າມັນຕົ້ນຫັ້ນນະ ໃຫ້ກັບຄົນລາວຫັ້ນຫຼາຍຕື້ຫັ້ນນະ ແລະກະຄົນຈີນທີ່ເຮັດກັບຄົນລາວຫັ້ນ ບໍ່ຈ່າຍເງິນຄ່າຮັບເໝົາກໍ່ສ້າງ 5 ລ້ານບາດນະ ແລະກະຄົນລາວຫັ້ນຖືກເຮັດທີ່ເຂົາບໍ່ໄດ້ຮັບເງິນຄ່າແຮງງານຫັ້ນ ເອົາໄປລົງແດ່ນະ. ຢ່າສູ່ແຊະເຂົາຫຼາຍ ຮູ້ແຕ່ແຊະເຂົາເລີຍ ບໍ່ຮູ້ຊ້ຳວ່າຢູ່ໃນປະເທດຕົວເອງຫັ້ນ ມັນເດືອດຮ້ອນປານໃດ. ພວກເຈົ້າຫັ້ນຮູ້ແຕ່ໄປເອີ້ນເຂົາເຫົ່າໆ ແຕ່ພວກເຈົ້າຫັ້ນບໍ່ກ້າເຫົ່າເອງນະ. ຈີນຢູ່ໃນປະເທດລາວມັນຍິ່ງໃຫຍ່ສ່ຳໃດ ແລະພວກເຈົ້າບໍ່ກ້າເອີ່ຍ ບໍ່ກ້າເຫົ່າ ບໍ່ກ້າແຕະນະ. ຖ້າແຕະປຸບ ພວກເຈົ້າດີ້ນ ຢູ່ບໍ່ໄດ້ໃນປະເທດລາວ ແມ່ນບໍ່? ພວກເຈົ້າຈຶ່ງແມ່ນ ສະນັ້ນລະ ແກ້ວຂີ້ຂາດຕາຂາວຫັ້ນນະ ຈະເປັນຊຸມເຈົ້ານະ. ທາງຝັ່ງເຂົາ ເຂົາພ້ອມຊ່ວຍເຫຼືອກັນ ເຂົາພ້ອມທີ່ຈະປັບປຸງແກ້ໄຂໃນເມື່ອເຂົາຮຽກຮ້ອງມານະ. ຜິດກໍວ່າກັນຕາມໄປຄວາມຜິດນະ. ນາຍບ້ານ ຖ້າເກີດວ່າເຂົາຍື່ນເລື່ອງຮ້ອງເລື່ອງໄປແລ້ວນະ ເຂົາບໍ່ໄດ້ຮັບການຊ່ວຍເຫຼືອຈາກນາຍບ້ານ ນາຍບ້ານກໍຊິກະເດັນອອກໄປຄືກັນນະ. ນາຍບ້ານ ຫຼື ເຈົ້າເມືອງຫຍັງນະ ຖ້າຖືກບໍ່ເບິ່ງ ອັນເຫັນປະຊາຊົນຢູ່ໃນບ້ານນະ ເຂົາກໍຖືກຕັດອອກໄປຄືກັນນະ. ເຂົາບໍ່ໄດ້ຢູ່ເສີຍໆຄືປະເທດລາວ ຮຽກຮ້ອງປານໃດ. ນີ້ ທີ່ນາຍທຶນຈີນເຂົາມາຂຸດສຳປະທານເລື່ອງລາວຕ່າງໆ ທີ່ຢູ່ໃນປະເທດລາວຫັ້ນນະ ທີ່ເອົາແຜ່ນດິນ ເອົາດິນຂອງປະຊາຊົນລາວຫັ້ນນະ ຮຽກຮ້ອງປານໃດ ງຽບກຣິບ ແມ່ນແຕ່ຂ່າວກໍບໍ່ອອກນະ ຢູ່ໃນປະເທດລາວ. ສື່ນຳ ພວກເຈົ້າກໍຍັງບໍ່ກ້ານຳເປັນສື່ກາງໃຫ້ເຂົານະ. ແຖມບໍ່ພໍ ຄ່າທົດແທນ ຄ່າຊົດເຊີຍນີ້ແຫ້ງແລ້ວນະ. ໄອ້ຄົນທີ່ຖືກໄປຮຽກຮ້ອງ ໄດ້ຕິດຄຸກແທນ ໄດ້ຮັບຜິດຊອບແທນນະ ວ່າໃສ່ຮ້າຍປ້າຍສີນະ. ເລື່ອງພວກນີ້ນະ ພວກເຈົ້າໜ້າຈະມີຄວາມຄິດຢູ່ໜ້ອຍໜຶ່ງນະ. ຖ້າເກີດວ່າຢາກແບບໄປເອີ້ນເຂົາເຫົ່າໆ ລອງເຫົ່າເລື່ອງລາວໃນປະເທດຕົວເອງເບິ່ງແມ. ລອງເຫົ່າສິ່ງທີ່ມັນເກີດຂຶ້ນໃນປະເທດຕົວເອງ ເຮັດໃຫ້ຄົນລາວຫັ້ນມີທີ່ເພິ່ງຈັກໜ້ອຍນະແມ. ໄທເຂົາຈະອິດສາພວກເຈົ້າເດ້ນະ. ແຕ່ຖ້າເກີດພວກເຈົ້າຍັງບໍ່ຮູ້ເລື່ອງລາວ ແລະ ນຳເອົາມາຂຽນ ແລະ ນຳສະເໜີຂ່າວ ເຊື່ອເຂົາດອກນະ ເຂົາຫົວຂວັນພວກເຈົ້ານະ. ສື່ໄທເຂົາເຮັດວຽກໄວຄືຫຍັງນະ. ຂ່າວນີ້ນະ ເຂົາຈົນວ່າ ຈົນແກ້ໄຂແລ້ວລຽບຮ້ອຍ ພວກເຈົ້າຈຶ່ງເອົາມາຂຽນນະ. ເຫັນບໍ່ນະ? ບໍ່ຈຳເປັນຕ້ອງຖ້າໄປຈຸດທູບ ຂໍໃຫ້ພຽງມີເລື່ອງລາວເຖິງໄປຮອດນັກຂ່າວນະ. ຂ່າວທຸກຊ່ອງເຂົາຊ່ອຍກັນຜັກດັນນະ. ເພາະວ່າຫຍັງ? ນັ້ນຄືຄວາມເດືອດຮ້ອນຂອງຄົນໃນປະເທດເຂົານະ. ຈີນນະ ມາເຮັດຜິດຢູ່ບ້ານເຂົານະ ຊິໃຫຍ່ສ່ຳໃດນະ ຊິເງິນທົບເງິນຖາປານໃດ ໃນເມື່ອມັນຂ່າວອອກຂ່າວ ເຂົາສືບສວນຜິດ ເຂົາກໍວ່າໄປຕາມຄວາມຜິດນະ. ກໍໄດ້ຖືກນະ ເສຍຄ່າປັບໃໝໃຫ້ກັບບ້ານເຮືອນທີ່ເຂົາເດືອດຮ້ອນຢູ່ນັ້ນນະ. ບໍ່ແມ່ນຢູ່ເສີຍໆຄືປະເທດລາວເດ້. ປະເທດລາວຮູ້ຫຍັງນະ? ນັກຄົງນັກຂ່າວ ໃສລະຂ່າວໃດລະທີ່ກ້າອອກຂ່າວ ທີ່ຄົນລາວ ປະຊາຊົນລາວຖືກກະທຳ ເຂົາຖືກບຸກລຸກທີ່ດິນນະ. ບໍ່ມີຊ່ອງໃດກ້ານຳສະເໜີຂ່າວ. ຂ່າວກອງປະຊຸມເອີຍນີ້ເປີດໄວປານຫຍັງນະ ເປີດໄວປານຫຍັງ. ບໍ່ເຫັນວ່າມີອັນຜູ້ໃດກ້າເຫົ່ານະ. ອັນເຫົ່າໄປເຫົ່າເພື່ອນບ້ານ ເຫັນບໍ່ນະ? ເຫົ່າເພື່ອນບ້ານບໍ່ໄດ້ສາລະຫຍັງ ເຂົາຫົວຂວັນພວກເຈົ້ານະ. ເພາະເຂົາຮ່ວມໄມ້ຮ່ວມມືກັນດີ ມີແຕ່ຊຸມເຈົ້າໄປເຫົ່າເຂົາ ເຂົາບໍ່ຢ້ານເຈົ້າດອກ ເພາະພວກເຈົ້າເຫົ່າບໍ່ກ້າກັດເຂົານະ ບໍ່ກ້າກັດເຂົານະ. ພວກເຈົ້າເຫົ່າເມື່ອຍລ້າໆນະ ເຫົ່າເມື່ອຍລ້າໆ. ລອງເຫົ່າຈີນຢູ່ໃນປະເທດເບິ່ງແມນະ. ຂ້ອຍກໍຢາກເຫັນຄືກັນເດ້ວ່າຊ່ອງຂອງພວກເຈົ້ານີ້ນະ ອອກມາແຕ່ລະເທື່ອຄືບໍ່ກ້າເອົາຄລິບພວກຈີນນີ້ມາລົງນະ. ບໍ່ກ້າເຮັດເພື່ອສ່ວນລວມຢູ່ໃນປະເທດນະ ບໍ່ກ້າຊ່ວຍເຫຼືອຄົນທີ່ເຂົາເປັນຜູ້ເດືອດຮ້ອນຖືກກະທຳຢູ່ໃນປະເທດນະ ແຕ່ກັບໄປແຊະເຂົາທາງຝັ່ງນັ້ນນະ. ແຊະເຂົາໄດ້ຫຍັງ? ເປັນຮອດທະຫານເດີນະ ອີ່ຕົນເຈົ້າຢູ່ນະ. ເຫົ່າຝັ່ງເຂົາ ເຂົາບໍ່ຢ້ານເຈົ້າດອກ ເພາະເຈົ້າເຫົ່າ ເຈົ້າບໍ່ກ້າກັດນະ.